ສະບາຍດີພີ່ນ້ອງ ສະບາຍດີອັນ FC ຂອງບ່າວກອນດາວໃຕ້ເນາະ. ມື້ນີ້ບໍ່ມີຫຍັງຫຼາຍພີ່ນ້ອງ ຊິມາຂອບໃຈສຳລັບ FC ທຸກໆຄົນເນາະ ທີ່ວ່າຕິດຕາມບ່າວກອນ ແລ້ວກໍເບິ່ງຄລິບຂອງບ່າວກອນເນາະ. ເຊິ່ງວ່າມື້ວານນີ້ບ່າວກອນໄດ້ລົງຄລິບໂຕນີ້ເນາະ ຄລິບໄຟຟ້າຊັອດແມວ ມື້ດຽວແຕກລ້ານວິວ. ຂໍຂອບໃຈຫຼາຍໆເດີ FC ທຸກໆຄົນເນາະ. ແລ້ວກໍຢ່າລືມເນາະ ໃຜທີ່ວ່າຮັບເບິ່ງຮັບຊົມ ແລ້ວກໍກົດຕິດຕາມບ່າວກອນດາວໃຕ້ໄວ້ແດ່ເດີ. ບ່າວກອນຊິມີຄລິບໃໝ່ໆອອກມາອີກເນາະ. ແຕ່ວ່າເລື່ອງນີ້ມັນບໍ່ແມ່ນປະເດັນອັນສຳຄັນພີ່ນ້ອງ. ໂຕທີ່ມັນສຳຄັນ ແມວໂຕນັ້ນເຮັດໃຫ້ເບິດເງິນພີ່ນ້ອງ. ແມວໂຕນັ້ນເຮັດໃຫ້ເບິດເງິນພີ່ນ້ອງ. ໂອ້ຍ ເກືອບຕາຍຍ້ອນແມວ ເບິດໂຕເລີຍ. ເງິນສະສົມມາຊິຊື້ເບຍກິນມື້ເຄົາດາວ ເບິດ ບໍ່ເຫຼືອຈັກກີບພີ່ນ້ອງ. ຄັນໃຜມີແລ້ວກໍສົ່ງມາໃຫ້ບ່າວກອນແດ່ເດີ. ບໍ່ມີເງິນກິນເບຍແລ້ວນີ້. ໃຜແດ່ເປັນຄືບ່າວກອນ ຄອມເມັນມາເດີ ບອກບ່າວກອນແດ່. ບ່າວຊຽງເດເປັນແນວໃດ? ເບິດຄືກັນ. ຄືກັນພີ່ນ້ອງ.